ມື້ນີ້ຊິມາເວົ້າເລື່ອງ ມີຄົນຄອມເມັນມາທັງຂໍ້ຄວາມ ແລ້ວກໍທັງເມສເຊັດ ທັງເຟສບຸກເນາະພີ່ນ້ອງ ແລ້ວກໍທັງຕິກຕັອກກໍມີ ມີພີ່ນ້ອງຊາວລາວເຮົານີ້ແຫຼະ ເພິ່ນຢາກຈະແຕ່ງງານກັບຄົນເຢຍລະມັນ ແຕ່ວ່າແລ່ນເອກະສານຈັ່ງໃດແດ່ ອັນນີ້ແຕ່ລະເມືອງແຕ່ລະເຂດມັນບໍ່ຄືກັນເດີ ທາງຝ່າຍຊາຍນັ້ນກໍໃຫ້ຜູ້ບ່າວຫັ້ນໄປຖາມເຂດທີ່ເຂົາຢູ່ ວ່າຊິແຕ່ງງານກັບຜູ້ຍິງລາວນະ ຕ້ອງໃຊ້ເອກະສານຫຍັງແດ່ ເພາະວ່າຢູ່ປະເທດເຢຍລະມັນ ແຕ່ລະເມືອງແຕ່ລະເຂດມັນບໍ່ຄືກັນ ແຕ່ວ່າຄັນເວົ້າເຖິງເລື່ອງຜູ້ຍິງລາວທີ່ຈະມາແຕ່ງງານຢູ່ປະເທດເຢຍລະມັນນັ້ນ ເຮົາຕ້ອງຕຽມຫຍັງແດ່ ກໍມີຫຼາຍ ຄ່າວໆ ຫຼາຍໆຢ່າງຢູ່ ກໍປະມານຫົກເຈັດຢ່າງນີ້ແຫຼະເນາະ ໜຶ່ງ ໃບເກີດ ສອງ ໃບໂສດ ສາມ ສຳມະໂນຄົວ ສີ່ ບັດປະຊາຊົນ ຫ້າ ໃບມອບອຳນາດການແຕ່ງດອງຈາກຄອບຄົວ ຫົກ ໃບຮັບຮອງທີ່ຢູ່ ເຈັດ ພາສປອດ ທັງໝົດນະ ເຊັນຜູ້ໃຫຍ່ບ້ານ ເຊັນພໍ່ບ້ານເບິດທຸກຢ່າງ ແລ້ວກະເອົາໄປແປຢູ່ສູນແປພາສາ ຮັບແປເປັນພາສາເຢຍລະມັນ ໃຫ້ເຂົາຮັບຮອງໃຫ້ ມີຕົງທີ່ອີ່ຫຍັງເກາະ ພວກທີ່ເຂົາແປພາສານັ້ນແໝ ແປພາສາທີ່ວ່າ ທີ່ໄດ້ມີການມາດຕະຖານຮັບຮອງຈາກກະຊວງການຕ່າງປະເທດ ໃຫ້ໄປຮັບ ໄປແປຢູ່ຫັ້ນ ແປຫັ້ນແລ້ວ ກໍໄປຍື່ນສະຖານທູດເຢຍລະມັນ ຢູ່ທີ່ປະຈຳວຽງຈັນ ຍື່ນຢູ່ຫັ້ນ ກໍໃຫ້ເຂົາຮັບຮອງເອກະສານບໍ່ປອມແປງ ພໍນັ້ນເສັດແລ້ວ ກໍສົ່ງມາຫາ ໄປເສຍເງິນຢູ່ຫັ້ນກໍປະມານ 3000 ນີ້ແຫຼະ 3000 ບາດນີ້ແຫຼະ ຄັນຕີເປັນເງິນບ້ານເຮົາກໍໄດ້ ອັນນັ້ນໃຫ້ປະມານນັ້ນແຫຼະ ຮັບຮອງ ເຂົາເຈົ້າຊິຮັບຮອງເອກະສານບໍ່ປອມແປງໃຫ້ເຮົາ ພໍເຂົາຕວດ ກວດສອບອີ່ຫຍັງທຸກຢ່າງລຽບຮ້ອຍແລ້ວ ແລ້ວເຮົາກໍເອົາມາ ແລ້ວກໍສົ່ງມາໃຫ້ຜູ້ບ່າວເຮົາ ແລ້ວຜູ້ບ່າວເຮົາກໍໄປຍື່ນຢູ່ ຢູ່ເມືອງເຂົາຢູ່ ເພາະວ່າໃຫ້ ແຕ່ວ່າທຳອິດທຳອອນນະ ກໍຕ້ອງໃຫ້ຜູ້ບ່າວຫັ້ນໄປຖາມເມືອງເຂົາກ່ອນວ່າຊິແຕ່ງງານກັບຜູ້ຍິງລາວນີ້ ໃຊ້ເອກະສານອີ່ຫຍັງແດ່ ແລ້ວກໍມັນກໍ ແຕ່ລະເຂດມັນກໍແຕກຕ່າງກັນເນາະ ໂສດ ຄັນໂສດເຈົ້າກໍບໍ່ໄດ້ໃຊ້ເອກະສານຫຼາຍ ຄັນໂສດທັງສອງຝ່າຍກໍບໍ່ໄດ້ໃຊ້ເອກະສານຫຼາຍ ແຕ່ຖ້າບໍ່ໂສດ ເຄີຍຢ່າຮ້າງມາ ເຄີຍແຕ່ງງານມາກ່ອນ ກໍຕ້ອງມີໃບຢ່າຮ້າງມາ ໃບຢ່າຮ້າງ ນັ້ນແຫຼະ ມານຳ ແຕ່ຖ້າວ່າບໍ່ເຄີຍແຕ່ງງານກະສ່ຳທີ່ເວົ້າແຕ່ເບື້ອງຕົ້ນນັ້ນແຫຼະເນາະພີ່ນ້ອງ ແຕ່ວ່າຂ້ອຍກໍມາແຕ່ງງານຢູ່ນີ້ ຂ້ອຍກໍແລ່ນເອງທຸກຢ່າງເດ້ພີ່ນ້ອງ ຂ້ອຍກໍບໍ່ໄດ້ຈ້າງຜູ້ໃດແລ່ນ ແຕ່ວ່າຂ້ອຍໄປແປເອກະສານ ໄປແລ່ນເອງ ເຮັດເອງທຸກຢ່າງຫັ້ນແຫຼະ ແຕ່ຂ້ອຍກໍບໍ່ເຄີຍແຕ່ງງານ ບໍ່ເຄີຍແຕ່ງງານ ບໍ່ເຄີຍມີລູກ ກະເອກະສານກໍຊິງ່າຍຂຶ້ນກວ່າເກົ່າ ກະຊິງ່າຍ ແລະຜົວຂ້ອຍກໍ ລາວກໍບໍ່ເຄີຍແຕ່ງງານ ແຕ່ວ່າຕ່າງຝ່າຍຕ່າງເລີກລາ ເຄີຍເລີກລາມາກ່ອນ ກະເອກະສານກໍຊິຫຍຸ້ງຍາກແດ່ ກໍຊິຫຼາຍຂຶ້ນແດ່ ແຕ່ວ່າຖ້າເຮົາບໍ່ເຄີຍແຕ່ງງານເລີຍ ມັນກໍບໍ່ໄດ້ຫຍຸ້ງຍາກຫຍັງ ກໍຄືບອກໃນຕົ້ນຄລິບນີ້ເນາະພີ່ນ້ອງ ແຕ່ວ່າຝາກຈັ່ງໃດພີ່ນ້ອງ ພີ່ນ້ອງໆຄົນລາວ ຜູ້ຍິງລາວທີ່ຢາກຈະແຕ່ງງານກັບຜູ້ຊາຍເຢຍລະມັນເນາະ ກ ກໍຫັ້ນແຫຼະ ທຳອິດກໍໃຫ້ຜູ້ບ່າວນະໄປຖາມ ຖາມແລ້ວກະໃຫ້ເຂົາບອກເຮົາວ່າຕ້ອງຕຽມອີ່ຫຍັງ ເພາະວ່າແຕ່ລະເມືອງມັນບໍ່ຄືກັນ ບາງເມືອງກະເອົາໃບອີ່ຫຍັງເກາະ ປອດ ອັນນັ້ນ ການປະພຶດ ແຕ່ວ່າເມືອງຂ້ອຍເຂົາບໍ່ເອົາ ເຂົາບໍ່ເອົາ ມັນແລ້ວແຕ່ເມືອງ ແຕ່ວ່າທຳອິດທຳບອກກໍໃຫ້ຜົວນະໄປຖາມເມືອງທີ່ເຂົາຢູ່ກ່ອນວ່າໃຊ້ເອກະສານຫຍັງແດ່ ເຮົາຈັ່ງຕຽມມາ ເທົ່ານັ້ນເດີພີ່ນ້ອງເດີ ບໍ່ມີຫຍັງຫຼາຍດອກ ແຕ່ວ່າທຸກສິ່ງທຸກຢ່າງກໍຕ້ອງໃຊ້ເງິນ ບໍ່ມີຫຍັງບໍ່ມີໃຊ້ເງິນ ທຸກຢ່າງຕ້ອງໃຊ້ເງິນ ບໍ່ມີຫຍັງຟຣີໃນບົນໂລກໃບນີ້ ໃຫ້ເຂົ້າໃຈແຄ່ບໍລິບົດໂຕນີ້ ບໍ່ມີຫຍັງຟຣີ ແປນະກະ ຢູ່ລາວຫັ້ນ ຖ້າໄປແປກັບອາຈານບຸນໄຊ ເພິ່ນກະບໍ່ໄດ້ເອົາແພງ ກະຖ້າຢາກຮັບຮູ້ອີ່ຫຍັງກະແຊັດມາເດີ ຊິບອກລາຍລະອຽດອີກຫຼາຍກວ່ານີ້ ຈັ່ງໃດກໍຝາກບອກນ້ອງນຸ່ງ ຫຼືວ່າຜູ້ຍິງລາວທີ່ຢາກມາແຕ່ງກັບຄົນເຢຍລະມັນຫັ້ນແຫຼະ ທຳອິດທຳອໍກໍຕ້ອງໃຫ້ຜູ້ບ່າວນະໄປຖາມອອບຟິດທີ່ເຂົາຢູ່ກ່ອນ ເມືອງທີ່ເຂົາອາໄສຢູ່ ວ່າຊິແຕ່ງງານກັບຜູ້ຍິງລາວ ທາງຝ່າຍຜູ້ຍິງລາວນະໃຊ້ເອກະສານອີ່ຫຍັງແດ່ ແລະເຂົາກໍຊິລິດມາໃຫ້ດອກວ່າເອົາອີ່ຫຍັງແດ່ ແລ້ວເຮົາຄ່ອຍໄປຕຽມເອົາ ແຕ່ທີ່ແນ່ໆ ໃບໂສດ ໃບເກີດ ທະບຽນບ້ານ ໃບຮັບຮອງການແຕ່ງດອງຈາກຜູ້ປົກຄອງ ໃບຮັບຮອງທີ່ຢູ່ ບັດປະຊາຊົນ ຫັ້ນແຫຼະ ສິ່ງທີ່ຕ້ອງຕຽມອີ່ຫຼີ ຖ້າວ່າເຄີຍຢ່າຮ້າງມາກະໃບຢ່າຮ້າງມາ ທຸກຢ່າງກໍຕ້ອງເຊັນພໍ່ບ້ານເບິດ ຄ່ອຍເອົາໄປແປ ມີປະທັບຕາລຽບຮ້ອຍ ມີຈ້ຳກາຄັກແນ່ທຸກຢ່າງ ຈັ່ງເອົາໄປແປ ພໍເອົາໄປແປແລ້ວກະເອົາໄປຍື່ນສະຖານທູດເຢຍລະມັນ ຮັບຮອງເອກະສານບໍ່ປອມແປງ ແລ້ວກະສົ່ງມາໃຫ້ຜູ້ບ່າວຢູ່ທາງເຢຍລະມັນ ຫຼັງຈາກນັ້ນເຂົາກໍຊິຈັດການເດີນເລື່ອງໃຫ້ເອງນະ. ສ່ຳນີ້ແຫຼະເດີ.